ນະຄອນຫຼວງວຽງຈັນ ຈັດພິທີບາສີສູ່ຂວັນປີໃໝ່ລາວ ເພື່ອເປັນການອະນຸລັກຮັກສາ ແລະ ສືບທອດມູນມໍລະດົກອັນລ້ຳຄ່າທາງດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ທີ່ປະຕິບັດກັນມາແຕ່ບູຮານນະການ ໃຫ້ຄຽງຄູ່ກັບຄົນລາວຕະຫຼອດໄປ. ອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດພິທີບາສີສູ່ຂວັນຕາມຮີດຄອງປະເພນີອັນດີງາມຂອງຊາດ ເນື່ອງໃນໂອກາດປີໃໝ່ລາວ 2026 ໃນວັນທີ 10 ເມສານີ້ ຢູ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິງທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາການນຳ, ອະດີດການນຳນະຄອນຫຼວງວຽງຈັນ, ບັນດາພະແນກການເມືອງ, ພະນັກງານວິຊາການ, ບັນດາທຸລະກິດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຈັດພິທີບາສີສູ່ຂວັນໃນຄັ້ງນີ້ ເພື່ອເປັນການເສີມຂະຫຍາຍມູນເຊື້ອອັນດີງາມຂອງຊາດລາວເຮົາ ທີ່ເຄີຍປະຕິບັດຜ່ານມາ ແລະ ເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ການນຳພັກລັດ, ເວົ້າລວມເວົ້າສະເພາະ ແມ່ນການນຳອະດີດການນຳຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ, ພ້ອມທັງຖືໂອກາດອັນເລີກງາມຍາມດີ ແລະ ເປັນສິລິມຸງຄຸນນີ້ ອວຍພອນໄຊອັນປະເສີດເຊິ່ງກັນແລະກັນ ເພື່ອໃຫ້ມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຄວາມສຸກກາຍສະບາຍໃຈ, ປາສະຈາກໂລກໄພໄຂ້ເຈັບ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ໃນໂອກາດດັ່ງກ່າວ, ທ່ານ ສິລິລາດ ທົງສິງທອງເພັງ ຍັງໄດ້ກ່າວມີຄຳເຫັນຕໍ່ພິທີວ່າ, ເພື່ອເປັນການອະນຸລັກຮັກສາ ແລະ ສືບທອດມູນມໍລະດົກອັນລ້ຳຄ່າທາງວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວມາແຕ່ບູຮານນະການ, ໂດຍສະເພາະເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. 2569 ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ຄະນະພັກຄະນະນຳນະຄອນຫຼວງວຽງຈັນ ບໍ່ໄດ້ປະລະຮີດຄອງໃຫ້ໝອງເສົ້າ ແລະ ມື້ນີ້ຖືວ່າເປັນມື້ງາມຍາມດີທີ່ຈະໄດ້ຈັດພິທີບາສີສູ່ຂວັນ ອວຍພອນສຸຂະພາບໃຫ້ແກ່ການນຳຂັ້ນສູງພັກລັດ ແລະ ການນຳອະດີດການນຳນະຄອນຫຼວງວຽງຈັນທຸກຂັ້ນ ຂຶ້ນຢູ່ສຳນັກງານຄະນະກຳມະການປົກຄອງນະຄອນຫຼວງວຽງຈັນ ເຊິ່ງໄດ້ຈັດຂຶ້ນຄືທຸກໆປີຜ່ານມາ. ພ້ອມດຽວກັນນີ້ກໍໄດ້ອວຍພອນໄຊໃຫ້ການນຳພັກລັດ, ການນຳນະຄອນຫຼວງວຽງຈັນ, ພະນັກງານ, ທະຫານ, ຕຳຫຼວດ, ຊາວລາວນະຄອນຫຼວງວຽງຈັນ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານ.